ຢູ່ສະຖານທີ່ເຮັດວຽກກະເສດ ອຸບັດຕິເຫດພົບເຫັນຫຼາຍທີ່ສຸດແມ່ນການມື່ນລົ້ມ ແລະ ອຸບັດຕິເຫດກ່ຽວກັບເຄື່ອງຈັກການກະເສດ, ຮອງລົງມາແມ່ນການຕົກຈາກບ່ອນສູງ. ໂດຍສະເພາະອຸບັດຕິເຫດຕົກຈາກບ່ອນສູງສ່ວນຫຼາຍເກີດຈາກການໃຊ້ຂັ້ນໄດໃນການເຮັດວຽກ, ເພາະຊາວກະສິກອນໃຊ້ບັນໄດໃນການເຮັດວຽກເປັນສ່ວນໃຫຍ່ໃນສວນໝາກໄມ້, ຟາມປະສຸສັດ ຫຼື ການປູກພືດໃນໂຮງເຮືອນ, ໂດຍສະເພາະຊາວກະສິກອນຄວນຮຽນຮູ້ ແລະ ປະຕິບັດວິທີໃຊ້ຂັ້ນໄດຢ່າງປອດໄພ. ຄວນໃຊ້ອຸປະກອນປ້ອງກັນສ່ວນບຸກຄົນ ເຊັ່ນ ໝວກກັນນິລະໄພ ແລະ ສາຍຮັດນິລະໄພ ແລະ ຄວນເຮັດວຽກເປັນຄູ່ສອງຄົນ. ໃນສະຖານະການທີ່ເປັນໄປໄດ້ ຄວນໃຊ້ເຄື່ອງມືເຮັດວຽກໃນບ່ອນສູງ, ລົດຍົກ ແທນການໃຊ້ຂັ້ນໄດ. ໃນພື້ນທີ່ທີ່ມີຄວາມລາດຊັນ ເຊັ່ນ ສວນໝາກໄມ້, ເພື່ອໃຫ້ເຮັດວຽກໄດ້ໃນບ່ອນສູງ, ໃຫ້ຕິດຕັ້ງຂັ້ນໄດຈາກພື້ນທີ່ລາດຕ່ຳໄປຫາພື້ນລາດສູງ ເພື່ອໃຫ້ເຮັດວຽກຢູ່ບ່ອນສູງປອດໄພຫຼາຍຂຶ້ນ. ໃຫ້ກວດກາໃຫ້ແນ່ໃຈວ່າຂັ້ນໄດບໍ່ມີບ່ອນຊຳຮຸດເສຍຫາຍ ແລະ ຕິດຕັ້ງອຸປະກອນປ້ອງກັນການກາງຂອງຂັ້ນໄດໃຫ້ແໜ້ນໜາ. ຈາກນັ້ນ, ກວດສອບຂັ້ນໄດວ່າຖືກຕິດຕັ້ງຢ່າງແໜ້ນໜາໝັ້ນຄົງເທິງພື້ນໂດຍການກົດຂັ້ນໄດໃຫ້ແໜ້ນ. ນອກນັ້ນ, ຫ້າມຢຽບບ່ອນຂັ້ນເທິງສຸດຂອງຂັ້ນໄດ ອາດຈະເຮັດໃຫ້ເສຍຄວາມສົມດຸນ ແລະ ອາດຈະຄວ່ຳ ຫຼື ລົ້ມໄດ້. ດັ່ງນັ້ນ, ຄວນເຮັດວຽກຢູ່ລະດັບຕ່ຳກວ່າຂັ້ນສູງສຸດປະມານນັບລົງມາສາມຂັ້ນ ແລະ ຕ້ອງປະຕິບັດຕາມຄວາມປອດໄພໃນການຕິດຕັ້ງບ່ອນຍຶດສຳຜັດສາມຈຸດສະເໝີ. ໃນການເຮັດວຽກຢູ່ເທິງຂັ້ນໄດ, ຄວນໃຫ້ສ່ວນຕັ້ງຂອງຮ່າງກາຍ, ຂາ ແລະ ມືທັງສອງເບື້ອງໃນນັ້ນ ໃຫ້ສຳຜັດກັບຂັ້ນໄດສາມຈຸດ ເພື່ອຮັກສາສົມດຸນ ແລະ ປ້ອງກັນການຕົກ, ອີກທັງບໍ່ຄວນໃຫ້ຈຸດສູນກາງຂອງຮ່າງກາຍຫ່າງຈາກເສົາຂັ້ນໄດ. ອຸບັດຕິເຫດການຕົກຈາກບ່ອນສູງໃນວຽກກະເສດບໍ່ໄດ້ເກີດຈາກການຕົກຈາກຂັ້ນໄດພຽງຢ່າງດຽວ, ແຕ່ຍັງສາມາດເກີດຂຶ້ນໄດ້ຈາກການເຮັດວຽກຢູ່ຫຼັງຄາຂອງສິ່ງປຸກສ້າງທີ່ເສຍສົມດຸນ ຫຼື ຫຼັງຄາຊຳຮຸດ ຫຼື ການເຮັດວຽກຢູ່ລົດຍົກໃນສວນໝາກໄມ້ທີ່ມີຄວາມລາດຊັນຈົນເກີດການພິກຄວ່ຳ. ເມື່ອເຮັດວຽກຢູ່ເທິງຫຼັງຄາຂອງຟາມປະສຸສັດ ຫຼື ສິ່ງປຸກສ້າງອື່ນ, ຄວນຕິດຕັ້ງແຜ່ນຮອງໃນການເຮັດວຽກທີ່ມີຄວາມກວ້າງຢ່າງໜ້ອຍ 30 ເຊັນຕີເມັດ ແລະ ຕິດຕັ້ງຕາຂ່າຍນິລະໄພ ຫຼື ຮາວກັນຕົກໃກ້ບ່ອນເຮັດວຽກ ແລະ ຜູ້ປະຕິບັດງານຕ້ອງໃສ່ເຂັມຂັດນິລະໄພສະເໝີ. ນອກຈາກນີ້, ເມື່ອໃຊ້ລົດຍົກໃນສວນໝາກໄມ້, ຄວນຫຼີກລ່ຽງການໃຊ້ງານໃນບ່ອນລາດຊັນເກີນກວ່າມຸມທີ່ປອດໄພສຳລັບລົດຍົກ ແລະ ຫ້າມບັນທຸກນ້ຳໜັກເກີນກວ່າຄວາມສາມາດທີ່ກຳນົດຂອງລົດຍົກ ເພື່ອປ້ອງກັນອຸບັດຕິເຫດພິກຄວ່ຳ. ໃຫ້ຈື່ໄວ້ວ່າການເຮັດວຽກເດີມທີ່ຊ້ຳຍິ່ງຄວນຕະໜັກເຖິງການປະຕິບັດຕາມກົດຄວາມປອດໄພ ເພື່ອການເຮັດວຽກກະເສດເປັນໄປໄດ້ຢ່າງປອດໄພ.